ບໍ່ແລ້ວດອກພີ່ນ້ອງ, ຫຼັງຈາກທີ່ລິສາກັບອ້າຍຕີບອອກມາຈາກສວນດອກໄມ້ຈ້າ, ອ້າຍຕີບເຫັນຖົງກອບແກັບໃນມືລິສາທີ່ໃສ່ກ່ອງໄປ, ເພາະວ່າລິສາບໍ່ມີກະເປົານ້ອຍຈ້າ. ອ້າຍຕີບຂີນຫູຂີນຕາ, ນາງກໍເລີຍບອກວ່າ ໄປໆ ສັນຊິພາໄປຫາຊື້ກະເປົານ້ອຍລາຄາ 5000 ວອນຈ້າ ພີ່ນ້ອງຄະ. ນາງບອກວ່າ ເຫັນແລ້ວຂີນຫູຂີນຕາເວີຍ, ຖືຖົງກອບແກັບຍ່າງໄປຍ່າງມາຢູ່ເວີຍ, ສັນລະບໍ່ມັກ ວ່າຊັ້ນວ່າ. ໂອເຄ ນາງກໍເລີຍມາຊື້ກະສອບໃຫ້ລິສາ. ຕອນແລກລິສາບອກວ່າ ອູ້ ກູບໍ່ເອົາເດີ ກະສອບໃຫຍ່ປານນັ້ນເວີຍ, ມຶງຈະໃຫ້ກູແບກກະເປົາແບກກະສອບປານນັ້ນ ກູບໍ່ເອົາ, ໃສ່ກ່ອງນ້ອຍໆຊື່ໆ, ຄັນເອົາກະເປົາໃຫຍ່ຈັ່ງຊີ້ມັນມີຢູ່ ລິສາບອກ. ນາງກໍບອກວ່າ ໂອ້ ມັນບໍ່ງາມເວີຍ ເທີເຮັດຈັ່ງໃດວະ. ນາງກໍເລືອກກະເປົາໃຫ້ລິສາຈ້າ ວ່າອັນນີ້ໜ້າຮັກບໍ່ ອັນນັ້ນໜ້າຮັກບໍ່, ນາງເປັນຄົນຈັດການໃຫ້ເອງຈ້າ. ໄດ້ຢືນເລືອກກະເປົາຢູ່ສັກພັກໜຶ່ງ ລິສາກໍບໍ່ມັກຈັກອັນ ພີ່ນ້ອງເອີຍ, ເພາະວ່າຢາກໄດ້ອັນນ້ອຍໆ ແຕ່ອ້າຍຕີບນັ້ນ ນາງຈະເລືອກໃຫ້ລິສາແບບໃບໃຫຍ່ໆ ແບບວ່າພົກພາໄດ້ທຸກຢ່າງເລີຍ, ກໍເລີຍບໍ່ມັກຈ້າ ພີ່ນ້ອງຄະ. ສຸດທ້າຍແລ້ວລິສາກໍເລືອກເອງຄືເກົ່າ ໄດ້ໃບນ້ອຍໆມາຈ້າ. ຫຼັງຈາກທີ່ຊື້ກະເປົາແລ້ວລຽບຮ້ອຍ ລິສາກໍຊວນອ້າຍຕີບມາກິນໝູຍ່າງຈ້າ ພີ່ນ້ອງຄະ. ແຕ່ວ່າອ້າຍຕີບນະ ນາງບໍ່ຂຶ້ນມາ ເພາະວ່ານາງບອກວ່າ ເທີໄປກິນກັບໝູ່ເທີໂລດ ເພາະວ່າສັນນະບໍ່ຢາກກິນ ວ່າຊັ້ນວ່າ, ສັນບໍ່ມັກກິນໝູຍ່າງປານໃດ, ເທີໄປກິນກັບໝູ່ເທີໂລດ. ລິສາກະໄດ້ມາກິນໝູຍ່າງກັບໝູ່ຈ້າ ພີ່ນ້ອງຄະ, ເພາະວ່າດົນໆກິນເທື່ອຈັ່ງຊີ້ມັນຈະແຊບເນາະ. ຮ້ານນີ້ກະຊິເປັນຮ້ານແບບຜັກອີ່ຫຍັງຈັ່ງຊີ້ ເຮົາໄປຕັກເອງອີ່ຫຍັງເອງ ພວກເຄື່ອງຄຽງຫັ້ນເນາະຈ້າ. ລິສາກະມາກັບໝູ່ສອງຄົນ ບໍ່ໄດ້ຂໍອະນຸຍາດໝູ່ວ່າຂໍໄປລົງຄລິບລົງຫຍັງແດ່ເດີ, ລິສາກໍເລີຍບໍ່ໄດ້ຖ່າຍຮູບໝູ່ມາໃຫ້ເບິ່ງຈ້າ. ອັນນີ້ກິນສອງຄົນກໍຊິປະມານນີ້ລະຈ້າ ພີ່ນ້ອງ. ໂອ້ ໄດ້ບັກຫຼາຍເລີຍ. ໝູ່ຂອງລິສາກໍຖາມວ່າເປັນຫຍັງຄືບໍ່ຊວນອ້າຍຕີບມານຳ, ລິສາກໍບອກວ່າມັນບໍ່ເຂົ້າສັງຄົມເນາະ ສູກໍຮູ້ໆກັນຢູ່ ກໍຈັກຊິເຮັດຈັ່ງໃດ. ຊວນມາມັນກໍບໍ່ມາ. ອ້າຍຕີບນີ້ເປັນຄົນທີ່ບໍ່ເຂົ້າສັງຄົມເດີ ພີ່ນ້ອງເດີ. ບໍ່ວ່າຈະເປັນໝູ່ລິສາພໍ້ຢູ່ນຳທີ່ນຳທາງ ເຂົາສະຫວັດດີ ເຂົາຍິ້ມໃຫ້ ມັນກໍຍັງບໍ່ເບິ່ງໜ້າເຂົາເລີຍຈ້າ ພີ່ນ້ອງຄະ. ມັນບໍ່ທັກໃຜ ບໍ່ເວົ້ານຳໃຜ ພີ່ນ້ອງ. ໄປໃສມາໃສກໍຊ່າງນີ້ ມັນຄືຈັ່ງຄັນແມ່ນຄົນບ້ານເຮົາກໍບໍ່ຮູ້ຈັກຄວາມນັ້ນລະຈ້າ, ບໍ່ຮູ້ຈັກຜູ້ຫຼັກຜູ້ໃຫຍ່ ບໍ່ຮູ້ຈັກເວົ້ານຳໃຜຫັ້ນແໝ. ແຕ່ວ່າຄັນຢູ່ນຳເມຍນີ້ເວົ້າແວະໆໆໆຢູ່ຈ້າ, ພາຍິ້ມພາຫົວ ພາຫຍັງກະຍິ້ມກະຫົວຢູ່ຈ້າ ພີ່ນ້ອງ. ຍາມຢູ່ນຳກັນກໍຊົງຮັກກັນຢູ່ເດ້, ບັດຍາມໂລກພີບ້າຂຶ້ນນີ້ ຜູ້ໃດກໍເອົາບໍ່ຟັງ ພີ່ນ້ອງເອີຍ, ກໍຈັກຊິວ່າຈັ່ງໃດ. ຫຼັງຈາກທີ່ກິນໝູຍ່າງອີ່ຫຍັງແລ້ວ ລິສາກໍເຂົ້າມາ ແລ້ວກໍອ້າຍຕີບກໍຊວນລິສາບອກ ເທີປ່ຽນເສື້ອຜ້າ ດຽວສັນຈະພາອອກໄປເດີນເລ່ນ ແລ້ວກໍໄປເອົາງານມາທຳຫັ້ນນະຈ້າ ພີ່ນ້ອງ. ນີ້ແຫຼະຈ້າ ອອກໄປເອົາງານເອົາຫຍັງມາກໍແບບນີ້ ແລ້ວກໍຊື້ຂອງຊື້ຫຍັງກໍພາກັນຍ່າງກັບມາຫຼິ້ນສວນແບບຂ້າງໆບ້ານເນາະຈ້າ. ເພາະວ່າກໍບໍ່ຮູ້ຊິໄປໃສ ພີ່ນ້ອງ ແຕ່ລະມື້ແຕ່ລະເວັນ. ຊ່ວງນີ້ວັນຢຸດ ແລ້ວກໍຝົນຕັ້ງເຂົ້າມາອີກແລ້ວ ກໍເລີຍຕ້ອງຟ້າວພາກັນກັບບ້ານຈ້າ. ມີຫຼາຍໆຄອມເມັນເຂົ້າມາຄອມເມັນວ່າ ຊ່ອງລິສາບໍ່ມີສາລະເລີຍ, ຍາມໃດຊິລົງແບບມີສາລະ ສາລະຈັກເທື່ອ, ແຕ່ລະມື້ຕາເວັນລົງແຕ່ເລື່ອງຜົວ ເວົ້າແຕ່ເລື່ອງຜົວ ໜ້າເບື່ອ, ຫາອີ່ຫຍັງທີ່ມັນມີສາລະດູຈ້າ. ລິສາກໍຕ້ອງຂໍໂທດຂໍອະໄພຫຼາຍໆເດີຈ້າ ພີ່ນ້ອງຄະ ທີ່ຊ່ອງລິສາມັນບໍ່ມີຄວາມມີສາລະ ມີອີ່ຫຍັງຈ້າ ພີ່ນ້ອງ, ເພາະວ່າລິສານະເປັນສາຍຄຣີເອເຕີ ເປັນສາຍເຮັດຄອນເທັນຈ້າ ພີ່ນ້ອງຄະ. ບໍ່ແມ່ນສາຍທີ່ມານັ່ງເຮັດສາລະຄະດີເນາະຈ້າ, ບໍ່ໄດ້ມາຟັງທຳໝອກທຳມະ ຫຼືວ່າເຮັດອີ່ຫຍັງທີ່ມີສາລະເນາະຈ້າ. ຄອນເທັນທັງເບິດທັງປວງກໍເອົາມາຈາກຊີວິດຈິງຂອງເຈົ້າຂອງເລີຍ ແບບຣຽວໆເລີຍຈ້າ. ຖ້າມອງໃຫ້ມັນເປັນຄວາມບັນເທີງ ຖ້າເບິ່ງໃຫ້ມັນມີຄວາມສຸກ ມັນກໍຈະມີຄວາມສຸກຈ້າ ພີ່ນ້ອງ. ແຕ່ວ່າຖ້າມັນອະຄະຕິ ຖ້າມັນບໍ່ຢາກເບິ່ງ ຕໍ່ໃຫ້ເຮັດຄລິບອອກມາດີປານໃດ ຕໍ່ໃຫ້ພາບບັນຍາກາດສວຍງາມປານໃດ ມັນກະມອງວ່າມັນບໍ່ດີຫັ້ນລະຈ້າ ພີ່ນ້ອງຄະ. ລິສາກະບໍ່ໄດ້ວ່າກັນເນາະຈ້າ, ເອົາແຕ່ຄົນທີ່ຊື່ນຊອບແລ້ວກະຢາກເບິ່ງເນາະຈ້າ. ອັນນີ້ກໍຈະເປັນສວນແບບເປັນຕົ້ນຊາກຸຣະຈ້າ ພີ່ນ້ອງຄະ. ແລະທຸກໆປີລິສາຈະມາຖ່າຍຮູບມຸມນີ້ ບອກເລີຍວ່າສວຍງາມແຮງຈ້າ ພີ່ນ້ອງ. ເວລາດອກຊາກຸຣະບານ ບອກເລີຍວ່າບໍ່ຕ້ອງໄປຖ່າຍໄກບ້ານຈ້າ, ແຖບໆນີ້ກໍຄືງາມບັກຄັກເລີຍຈ້າ ພີ່ນ້ອງຄະ. ແລ້ວກໍບໍ່ຄ່ອຍມີຄົນມາຖ່າຍ ບໍ່ຕ້ອງແຍ່ງກັບໃຜຊ້ຳ. ລິສາຍ່າງໄປກັບອ້າຍຕີບນີ້ ອ້າຍຕີບບອກ ເທີໄປເອົາກ້ອງເລັວໆ ມີຄົນມາ ເຂົາຊິລັກກ້ອງ. ກໍເລີຍໄດ້ຍ່າງກັບລົງມາຈ້າ ພີ່ນ້ອງຄະ. ອ້າຍຕີບນີ້ຫ່ວງກ້ອງ ແລ້ວກະນີ້ລະຈ້າ ພີ່ນ້ອງຄະ ເປັນຫຍັງອ້າຍຕີບຄືຈັ່ງຢາກກັບບ້ານໄວ ເພາະວ່າເອົາງານມາແລ້ວ. ບັດທີນີ້ພາກັນມານັ່ງເບິ່ງງານຢູ່ກາງທາງແບບນີ້ເລີຍຈ້າ. ອ້າຍຕີບບອກວ່າ ເອີຍ ເທີ ອັນນີ້ມັນລາຄາແພງມາກ ດຽວເຮົາກັບໄປທຳງານກັນດີກວ່າ. ກໍເລີຍພາກັນຍ່າງກັບມາທຳງານຈ້າພີ່ນ້ອງຄະ. ອ້າຍຕີບນາງກໍຫ່ວງງານ ນາງກໍບອກວ່າ ໄປໆ ໄປເຮັດການເຮັດງານເຮົາຢູ່ບ້ານດີກວ່າ ມື້ນີ້ເຮົາກໍໄປເບິດມື້ແລ້ວລະ ໄປຫາເຮັດການເຮັດງານເຮົາດີກວ່າຫັ້ນນະຈ້າພີ່ນ້ອງຄະ. ອັນນີ້ແຫຼະເປັນງານທີ່ລິສາກັບອ້າຍຕີບເຮັດເນາະ. ອ້າຍຕີບນາງລັບມາ ແລ້ວກໍມາໃຫ້ເມຍເຮັດ ເພາະວ່າຮູ້ວ່າເມຍບໍ່ມີລາຍໄດ້ອີ່ຫຍັງຊີ້ ແລ້ວກໍບໍ່ໄດ້ເຮັດການເຮັດງານເນາະ ກໍຖືວ່າເປັນລາຍໄດ້ພິເສດແລ້ວລະຈ້າ. ພໍກັບມາເຖິງບ້ານ ລິສາອາບນ້ຳອາບໜອງ ແລ້ວກໍມາລົງມືເຮັດແບບນີ້ເລີຍຈ້າພີ່ນ້ອງຄະ. ລິສາເຮັດງານກັບອ້າຍຕີບຈົນປະມານຮອດຕີ 2 ໄດ້ເລີຍຈ້າພີ່ນ້ອງ. ຕ້ອງຄ່ອຍໆເຮັດ ແກະອອກມາແບບນີ້ເລີຍຈ້າພີ່ນ້ອງ ແລ້ວກໍຕ້ອງມາເລືອກເບິ່ງ ຂ້າງໃນນີ້ມັນຊິມີຢູ່ປະມານຫ້າແຜ່ນຈ້າພີ່ນ້ອງຄະ. ແລ້ວກໍມາເລືອກເບິ່ງວ່າໂຕນັກກິລາໂຕໃດລາຄາແພງ ໂຕໃດມີລາຍເຊັນ ໃຫ້ຕວດເບິ່ງ ໃຫ້ຕວດຫຍັງດີໆ. ທີ່ລິສານັ່ງງຽງຢູ່ນີ້ບໍ່ແມ່ນເດ້ຈ້າ ລິສາເບິ່ງວ່າມັນມີລາຍເຊັນບໍ່ ອີ່ຫຍັງບໍ່ ຕ້ອງເບິ່ງ ແລ້ວກໍເຊັກໃຫ້ລະອຽດຈ້າພີ່ນ້ອງ. ອ້າຍຕີບນາງກໍຈະນັ່ງຄອຍເຊັກໃຫ້ລິສາອີກລອບໜຶ່ງເນາະຈ້າ ຢ້ານເຮັດຜິດພາດເນາະຈ້າພີ່ນ້ອງຄະ. ເຮັດໄປເຮັດມາກໍໄດ້ຫຼາຍຢູ່ເດ້ຈ້າ ຄ່າກັບເຂົ້າໃນແຕ່ລະມື້ຢູ່ ມື້ລະ 50,000 60,000 ນີ້ກໍໂອເຄແລ້ວຈ້າພີ່ນ້ອງ. ຜູ້ໃດເບິ່ງຈົບມາຮອດຕົງນີ້ ພິມຈົບໃຫ້ກຳລັງໃຈລິສາກັບອ້າຍຕີບຕໍ່ໄປແດ່ເດີຈ້າພີ່ນ້ອງ. ອັນໃດຜິດພາດກໍຂໍໂທດຂໍອະໄພຫຼາຍໆເດີ. ດຽວລິສາຈະມາເຮັດຄລິບເຮັດອີ່ຫຍັງໃຫ້ພີ່ນ້ອງ ແລ້ວກໍມານຳສະເໜີ ພະຍາຍາມເຮັດອີ່ຫຍັງໃຫ້ມັນມີສາລະ ມັນກໍບໍ່ມີລະຈ້າພີ່ນ້ອງຄະ ເພາະວ່າເຮົາເປັນສາຍຄອນເທັນ ເຮັດຄອນເທັນຊີວິດຈິງຂອງເຈົ້າຂອງລຽວໆເດີຈ້າພີ່ນ້ອງຄະ. ຜູ້ໃດມັກກໍມັກ ຜູ້ໃດບໍ່ມັກກໍບໍ່ໄດ້ວ່າກັນເນາະຈ້າພີ່ນ້ອງ. ລິສາກໍຂອບຄຸນພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເລີຍທີ່ມັກ ແລະກໍຊື່ນຊອບໃນຄອນເທັນຂອງລິສາ. ລິສາກໍບໍ່ໄດ້ເຮັດຄອນເທັນລັກໆເລີກໆກັບຜົວເດີຈ້າພີ່ນ້ອງຄະ ອັນນັ້ນມັນກໍຄືຊີວິດຈິງເລີຍ. ແຕ່ລິສາກໍຢາກມານຳສະເໜີໃຫ້ທຸກຄົນໄດ້ເບິ່ງຊື່ໆຈ້າວ່າ ລິສາ ແຕ່ລະມື້ແຕ່ລະເວັນມັນເປັນແບບນີ້ ບໍ່ໄດ້ຕັ້ງໃຈວ່າທີ່ຈະມາເຮັດຄອນເທັນໃຫ້ຄົນດ່າຜົວເຈົ້າຂອງດອກຈ້າ. ແຕ່ກໍຂອບຄຸນພີ່ນ້ອງທີ່ເຂົ້າໃຈລິສາເນາະ. ລິສາກໍຈະພະຍາຍາມປັບຈູນ ແລ້ວກໍພະຍາຍາມເຮັດໃຫ້ຄອບຄົວມັນອອກມາດີ ແລ້ວກໍມີຄວາມສຸກທີ່ສຸດຈ້າພີ່ນ້ອງຄະ. ອັນນີ້ລະຈ້າ ງານທີ່ລິສາກັບອ້າຍຕີບເປັນຄົນເຮັດ ເຮັດໄປເລື້ອຍໆລະຈ້າ ມື້ລະ 50,000 60,000 ນີ້ກໍຖືວ່າໂອເຄແລ້ວຈ້າພີ່ນ້ອງຄະ. ເຮັດໄປເຮັດມາມັນກໍໄດ້ຫຼາຍຢູ່ເດ້ລະຈ້າພີ່ນ້ອງ. ເອົາເວລາວ່າງຂອງເຮົານີ້ລະຈ້າ ມານັ່ງເຮັດງານ ແລ້ວກໍອອກໄປຖ່າຍຄລິບຖ່າຍຄອນເທັນເນາະຈ້າ ຫາຄວາມສຸກໃຫ້ເຈົ້າຂອງໄປ ເພາະວ່າເຮົາບໍ່ມີລູກນ້ອຍເນາະຈ້າ. ໄປແລ້ວຈ້າ ເຈີຄລິບໜ້າຄ່ະ.